ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ, ມື້ນີ້ກໍເປັນມື້ສັນວັນດີ, ມື້ນີ້ກໍເປັນວັນພຸດ, ວັນພຸດທີ 11 ເດືອນ 8 ເນາະ. ມື້ສັນວັນດີບ່ອນໃດ ກໍຍ້ອນວ່າມື້ສັນວັນດີກໍຄືມື້ນີ້ຈະເປັນມື້ສຸດທ້າຍຂອງການກັກໂຕຂອງເຮົາ. ມື້ອື່ນເຮົາກໍຈະໄດ້ເດີນທາງກັບບ້ານເປັນທີ່ລຽບຮ້ອຍ ວ່າຊັ້ນຊະ. ມື້ນີ້ກໍບໍ່ເປັນອັນກິນອັນນອນ ບໍ່ເປັນອັນກິນອັນນອນເນາະ. ມື້ນີ້ມ້ຽນເຄື່ອງມ້ຽນຂອງ ກຽມອອກ ມື້ອື່ນເຊົ້າກໍໄປວັບແລ້ວແຫຼະ, ໄປແຕ່ເຊົ້າພຸ້ນລະ ມື້ອື່ນເຊົ້າ. ນັດຄົນມາຮັບລຽບຮ້ອຍລະ. ຕອນນີ້ກະກິນເຂົ້າກ່ອນ, ຕອນນີ້ກະ 3 ໂມງປາຍເດ້, 3 ໂມງປາຍ 4 ໂມງລະ ຍັງບໍ່ໄດ້ກິນເຂົ້າ. ຕື່ນເຕັ້ນແຮງ. ສັງເກດເບິ່ງທາງຫຼັງເນາະ, ກຽມເຄື່ອງໄວ້ລຽບຮ້ອຍລະ. ມື້ນີ້ຕື່ນ 8 ໂມງເຊົ້າ, ປົກກະຕິຕື່ນສວຍເດ້, ແຕ່ວ່າມື້ນີ້ຕື່ນແຕ່ 8 ໂມງເຊົ້ານະ, ຕື່ນເຕັ້ນແຮງ. ແລ້ວກັບບ້ານລະ. ເປັນຫຍັງ ນັ່ງເບິ່ງທີວີ ແລ້ວກໍເບິ່ງ ທ່ຽວເບິ່ງຊົ່ວໂມງເນາະ. ໂອ້ຍ ປານນີ້ຊິເບິດ ປານນີ້ຊິເບິດແລ້ວ. ເມນູມື້ນີ້ເນາະ ກໍມີນີ້ ຕຳໝາກແຕງ ຕຳໝາກແຕງ ອາຫານໂຮງແຮມ ແລ້ວກໍມີສະປາເກັດຕີ. ສະປາເກັດຕີນີ້ຈະຍັງບໍ່ທັນກິນເທື່ອ ເພາະວ່າຊິກິນເຂົ້າກ່ອນ. ນີ້ ເຮົາຊິກິນກັບອັນນີ້ ເຮົາຊິກິນນີ້ເນາະ ທອດໄກ່ ກິນທອດໄກ່ກັບຕຳໝາກແຕງ ເປັນອາຫານຂອງໂຮງແຮມ ເພິ່ນເອົາມາໃຫ້ມື້ສວຍນີ້. ລອງຊີມ ນີ້ເປັນຂາໄກ່ ໂອ້ ຂາໃຫຍ່ເລີຍ ເນັ້ນໆ ເນັ້ນໆເລີຍ. ອາຫານຢູ່ຕູ້ເຢັນກໍກ້ຽງຄັບແລ້ວ ຊ້ຳມື້ຄືນນີ້ ບໍ່ເຫຼືອຫຍັງລະ ຕູ້ເຢັນເຫຼືອແຕ່ນ້ຳອັດລົມ. ມື້ນີ້ກໍມື້ທີ 14 ແລ້ວ ກັກໂຕ. ມື້ເຊົ້າກໍກັບບ້ານ. ມື້ນີ້ກໍມ້ຽນຫ້ອງ ມ້ຽນຂີ້ເຫຍື້ອອີ່ຫຍັງລຽບຮ້ອຍແລ້ວ. ດຽວຈັກໜ້ອຍກິນເຂົ້າແລ້ວຈະຣີວິວໃຫ້ເບິ່ງ. ເຮັດຫ້ອງງາມໆໄວ້ໃຫ້ເພິ່ນ ໃຫ້ມັນຄືຕອນນັ້ນເຮົາເຂົ້າມາເນາະ. ດຽວຈັກໜ້ອຍປະມານ 6 ໂມງ ຊິໄປຈ່າຍເງິນຄ່າຫ້ອງໃຫ້ເພິ່ນ. ຢາກຖາມເພິ່ນແດ່ວ່າ ອອກແຕ່ເຊົ້າໄດ້ບໍ່? ບໍ່ຮູ້ເດ້ ບາງທີເພິ່ນມີກົດເນາະ ເທົ່ານັ້ນເທົ່ານີ້ໂມງຈຶ່ງອອກ. ອອກແຕ່ເຊົ້າໄດ້ ຢາກອອກແຕ່ເຊົ້າ ເພາະວ່າຄັນມັນສວຍມາລົດຊິຕິດ ເພາະວ່າມື້ອື່ນມັນເປັນວັນພະຫັດ ເປັນມື້ເຂົ້າການ. ມື້ນີ້ຄືຊິນອນບໍ່ຫຼັບເບິດຄືນ ຢ້ານບໍ່ນອນເລີຍຢູ່ມື້ແລງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈະມາອັບເດດໃຫ້ເປັນຄວາມຊົງຈຳໄວ້ວ່າຄັ້ງໜຶ່ງ ການທີ່ຈະກັບບ້ານມາປະເທດຕົວເອງ ກໍຕ້ອງໄດ້ມາກັກໂຕຢູ່ 14 ວັນ ເຊິ່ງບໍ່ເຄີຍມີມາກ່ອນ. ຂ້ອຍກໍທ່ຽວມາລາວທຸກປີ. ມາປີນີ້ຍາກຫຼາຍ. ສະເພາະກິດເພິ່ນມາເກັບຕົວຢ່າງມື້ວັນຈັນ ນີ້ກໍຜ່ານໄປສອງມື້ເນາະ ບໍ່ເຫັນເພິ່ນໂທມາ ກໍຄືຊິບໍ່ມີຫຍັງແລ້ວແຫຼະ. ສະຫຼຸບແລ້ວ ການທີ່ຈະເຂົ້າມາປະເທດລາວນີ້ ຕ້ອງໄດ້ກວດໂຄວິດສາມຄັ້ງ ກ່ອນອອກໄປເຄື່ອນໄຫວ. ຄັ້ງທີໜຶ່ງກໍຄືກ່ອນຂຶ້ນຍົນ ກ່ອນຂຶ້ນຍົນ 3 ວັນ ອັນນັ້ນມັນເປັນກົດຂອງສາຍການບິນຢູ່ແລ້ວ. ຄັ້ງທີສອງແມ່ນໄດ້ກວດບາດເວລາຍົນລົງຢູ່ສະໜາມບິນວັດໄຕ ຍົນລົງແລ້ວກວດກ່ອນ ຈຶ່ງໃຫ້ອອກມາໄດ້. ຄັ້ງທີສາມກໍຄືມາກັກໂຕມື້ທີ 12 ແລ້ວເຂົາເຈົ້າຈະມາກວດ. ກັກໂຕໄດ້ 12 ມື້ ເຂົາເຈົ້າກໍມາກວດ ຖ້າວ່າຜົນເປັນລົບກະແລ້ວໄປ ແລ້ວຖ້າຜູ້ໃດຜົນເປັນບວກ ເພິ່ນກໍຈະໂທບອກ ໂທບອກແລ້ວບໍ່ໄດ້ເຮັດຫຍັງດອກ ເພິ່ນຊິມາເອົາໂຕເຮົາຢູ່ນີ້ເລີຍ ເຮົານີ້ບໍ່ໄດ້ເຮັດຫຍັງ. ແຕ່ວ່າສອງມື້ຜ່ານໄປແລ້ວ ບໍ່ເປັນຫຍັງດອກ ເພາະວ່າກໍບໍ່ໄດ້ມີອາການອີ່ຫຍັງ. ກິນແຊບນອນອຸ່ນ ບໍ່ແມ່ນ ອີ່ຫຍັງເກາະ ກິນເຂົ້າແຊບນອນຫຼັບດີ. ຍັງແຊບຢູ່ນີ້ ນີ້ ກິນບໍ່ເບິດນີ້. ອີ່ມແລ້ວເວີຍ. ຊ້ຳເຂົ້າຄຳໜຶ່ງ. ຕຳບັກແຕງຄຳສຸດທ້າຍ. ຈັດການກັບຂາໄກ່ຈັ່ງໃດດີ? ອີ່ມ. ກິນນ້ຳລອງຄໍກ່ອນ. ເມືອເຮືອນກໍບໍ່ຢາກຄຶດສະພາບເນາະ ຄົນລາວຊິຢ້ານເຮົາ ຄົນໄທບ້ານຊິຢ້ານເຮົາ. ໂອ້ຍ ເຮົາບໍ່ໄປຫາໃຜດອກ ບໍ່ຕ້ອງມາຢ້ານ. ລົມກັບເມຍ ບໍ່ແມ່ນເຂົາຢ້ານຂ້ອຍດອກ ຂ້ອຍພຸ້ນຢ້ານເຂົາເຈົ້າ. ເພາະວ່າເຮົາມາສັງເກດເບິ່ງການໃຊ້ຊີວິດຂອງຄົນລາວກັບທີ່ວ່າຕອນຂ້ອຍຢູ່ອາເມລິກາ ຂ້ອຍໃຊ້ຊີວິດຢູ່ອາເມລິກາ ຄົນລະເລື່ອງກັນເລີຍ. ເພາະວ່າຢູ່ພຸ້ນມັນມີຄົນຕິດເຊື້ອຫຼາຍເນາະ ເຮົາຈະລະວັງໂຕເປັນ 10 ເທົ່າ 20 ເທົ່າລະ. ແຕ່ວ່າມາເບິ່ງຢູ່ລາວເຮົາກໍຖືວ່າ ຄັນຊິທຽບໃສ່ຫຼາຍປະເທດ ມັນກໍຍັງຖືວ່າຍັງຫຼຸດໜ້ອຍລະ. ຍັງຫຼາຍຢູ່ນະ. ຕ້ອງກິນໃຫ້ເບິດ ບໍ່ຢາກຖິ້ມມັນ. ປະເທດລາວໂຊກດີເດ້ ເວົ້າເລື່ອງໂຄວິດນີ້ ເພາະວ່າຊ່ວງທີ່ວ່າໂຄວິດລະບາດເລີ່ມເຂົ້າປະເທດລາວ ພໍດີວັກຊີນມາ ພໍດີວັກຊີນເລີ່ມມາ. ຄັນບໍ່ມີວັກຊີນນີ້ ໜ້າເປັນຫ່ວງ. ສັງເກດເບິ່ງຕ່າງປະເທດ ຕອນໂຄວິດເຂົ້າ ຊ່ວງຍັງບໍ່ມີວັກຊີນ ປະເທດໃດກໍພໍແລ້ວ. ມື້ນີ້ກະຊິສ່ຳນີ້ເດີ ເພາະວ່າບໍ່ມີຫຍັງເວົ້າ ຍັງຕື່ນເຕັ້ນຢູ່ນີ້ ຕື່ນເຕັ້ນຢູ່ເດ້ມື້ນີ້. ດຽວມື້ອື່ນຊິອັບເດດໃຫ້ເບິ່ງ ມື້ອື່ນຊິອັບເດດຕອນອອກໂຮງແຮມ ແລ້ວຈັ່ງເຈີກັນ.